ເຈົ້າ ສະບາຍດີ ຍິນດີຕ້ອນຮັບເຂົ້າສູ່ Eastern Art Gallery ເຈົ້າ. ຂ້າພະເຈົ້າ ບຸນໂປນ ໂພທິສານ ເຈົ້າ. ເຈົ້າ ສຳລັບ Eastern Art Gallery ເຈົ້າ ສ້າງຂຶ້ນຕັ້ງແຕ່ປີ 2014 ເຈົ້າ ແມ່ນລະ. ປະເດັນເລີ່ມຕົ້ນສ້າງນີ້ແມ່ນເພື່ອຢາກເປັນບ່ອນເປັນ Art Space ແລ້ວກະເປັນບ່ອນໂຊຜົນງານໃຫ້ແກ່ກັບສິລະປິນທີ່ຢາກມີພື້ນທີ່ໃນການໂຊຜົນງານໃຫ້ແກ່ມະຫາຊົນໄດ້ຊື່ນຊົມ. ເພາະວ່າຢູ່ໃນວຽງຈັນນີ້ ຢູ່ໃນລາວນີ້ ແກລເລີຣີທີ່ເປັນຂອງຄົນລາວແທ້ໆນີ້ ມັນມີໜ້ອຍ ແລ້ວກະມັນເປັນຂອບໃຫ້ແກ່ສິລະປິນລຸ້ນນ້ອຍທີ່ຍັງບໍ່ທັນກ້າຫານທີ່ຈະໄປຕິດຕໍ່ພົວພັນກັບແກລເລີຣີທີ່ເປັນຂອງຄົນຕ່າງຊາດ ທີ່ເພື່ອໂຊຜົນງານຂອງຕົວເອງນະ. ເຮົາກໍເລີຍສ້າງຂຶ້ນເພື່ອຢາກເປັນບ່ອນທີ່ໂຊຜົນງານຂອງສິລະປິນລາວທຸກຄົນທີ່ມີຜົນງານ ແລະ ມານຳສະເໜີເຮົາ ແລ້ວເຮົາກໍຈັດວາງສະແດງໃຫ້ຈັ່ງຊີ້ເຈົ້າ. ຫຼັງຈາກທີ່ເປັນແກລເລີຣີຮຽບຮ້ອຍແລ້ວ ເຮົາເລີຍຄິດວ່າ ເຮົາເປັນບ່ອນເຜີຍແຜ່ວຽກງານສິລະປະແມ່ນບໍ່? ແລ້ວເຮົາເລີຍຢາກຖ່າຍທອດຄວາມຮູ້ສິລະປະນີ້ໃຫ້ແກ່ນ້ອງໆທີ່ຍັງບໍ່ທັນເຂົ້າໃຈເລື່ອງກ່ຽວກັບວຽກງານສິລະປະ ແລ້ວກໍໃຫ້ເຂົາມາຮຽນຮູ້ເພື່ອຝຶກຕົວເອງ, ຝຶກທັກສະ, ຝຶກສະມາທິ, ແລ້ວກໍຝຶກຄວາມສາມາດທາງດ້ານສິລະປະ. ເຈົ້າ ກໍເລີຍເປັນທີ່ມາໃຫ້ແກ່ການສ້າງຕັ້ງໂຮງຮຽນສອນສິລະປະບ່ອນນີ້ຂຶ້ນມາເຈົ້າ. ກໍເລີ່ມຈາກຕັ້ງແຕ່ປີ 2014 ເລີ່ມຕົ້ນມາ, ປັດຈຸບັນນີ້ກໍເປັນເຂົ້າປີທີ 5 ແລ້ວເຈົ້າ. ເຮົາກຳລັງມີຈັດນິທັດສະການເນາະ ເພື່ອໂຊຜົນງານຂອງນ້ອງນັກຮຽນເຮົາທີ່ຫຼັງຈາກຈົບ Summer Course ແລ້ວ ເຮົາເລີຍຢາກເຜີຍແຜ່ຄວາມສາມາດຂອງນ້ອງໆເຮົາ ໂດຍຈັດງານ Children Art Exhibition 2019 ຂຶ້ນ ໂດຍເອົາຜົນງານຂອງນ້ອງໆທັງເບິດທີ່ມາຮຽນນຳເຮົາເນີ້ຍ, ແຕ່ກໍມີສ່ວນໜຶ່ງທີ່ຍັງສົ່ງບໍ່ທັນ ກໍເລີຍໄດ້ມາປະມານ 150 ກວ່າຜົນງານທີ່ມາວາງສະແດງໃນຄັ້ງນີ້ເຈົ້າ. ເຮົາເລີ່ມຕົ້ນຈາກວັນທີ 6 ນີ້ເຈົ້າ, ວັນທີ 6 ຈົນຮອດວັນທີ 16 ເຈົ້າ, ປະມານ 10 ມື້ເນາະ, ປະມານ 10 ມື້ເຈົ້າ ສຳລັບງານ. ຜູ້ທີ່ສົນໃຈຢາກມາຊື່ນຊົມຄວາມສາມາດຂອງເດັກນ້ອຍລາວເນາະ ສາມາດເຂົ້າມາຢ້ຽມຊົມໄດ້ຕັ້ງແຕ່ມື້ນີ້ ສະເພາະມື້ນີ້ເຮົາເປີດເວລາ 6 ໂມງແລງ, ວັນທີ 6 ນີ້ເຮົາເປີດ 6 ໂມງແລງ ແລ້ວສຳລັບວັນທີ 7 ຫາວັນທີ 16 ຫັ້ນແມ່ນສາມາດເຂົ້າມາເບິ່ງໄດ້ທຸກຊ່ວງເວລາເລີຍເຈົ້າ, ຕັ້ງແຕ່ເຊົ້າຈົນຮອດ 5 ໂມງແລງຈັ່ງຊີ້ເຈົ້າ. ເພາະວ່າເຮົາກໍຊິເປີດໂຊຜົນງານນ້ອງໆໄປຈົນຮອດວັນທີ 16 ພຸ້ນນະເຈົ້າ. ສຳລັບງານນີ້ສາມາດເຂົ້າມາຊົມຟຣີໄດ້ເລີຍ, ເພາະວ່າປະເດັນເຮົາຈັດນີ້ເພື່ອຢາກໂຊຄວາມສາມາດຂອງນ້ອງໆເຮົາ ໃຫ້ມະຫາຊົນໄດ້ຊື່ນຊົມວ່າເດັກນ້ອຍລາວມີຄວາມສາມາດຫຼາຍສ່ຳໃດ. ຖ້າເຮົາໃຫ້ໂອກາດເຂົາ, ຄວາມສາມາດນັ້ນກໍຈະພົ້ນເດັ່ນອອກມາ ເຮັດໃຫ້ ເພາະສະນັ້ນການເຂົ້າຊົມງານຊຸດນີ້ ເຮົາພະຍາຍາມຢາກໃຫ້ຄົນເຂົ້າມາເບິ່ງຫຼາຍໆ ເພື່ອຈະໄດ້ມາຊື່ນຊົມ ແລ້ວກໍມາຮັບຮູ້ວ່າຄວາມສາມາດເດັກລາວນີ້ ເດັກນ້ອຍລາວນີ້ມີຫຼາຍປານໃດເຈົ້າ. ເພາະນັ້ນເຂົ້າຟຣີແນ່ນອນ. ເອົາຄົນນ້ອຍໄປຢູ່ທາງໜ້າເດີລູກເດີ. ໃຫ້ຮູ້ສຶກວ່າຕົວເອງນ້ອຍແລ້ວໄປຢູ່ທາງໜ້າເດີລູກເດີ. ນັກຮຽນກໍຊິສູງກວ່າຄູແລ້ວເນາະ. ເຈົ້າ ສະບາຍດີບັນດາທ່ານແຂກຜູ້ມີກຽດທຸກທ່ານ. ຍິນດີຕ້ອນຮັບບັນດາທ່ານເຂົ້າສູ່ງານວາງສະແດງ Children Art Exhibition 2019 ໂດຍເປັນ